ສະບາຍດີທຸກໆຄົນເນາະ, ມື້ນີ້ມາພົບກັບຂ້າພະເຈົ້າເນາະ ມີໂນ. ມື້ນີ້ຈະພາທຸກໆຄົນມາຮູ້ວິທີການນຳໃຊ້ Excel ເນາະ. ບາງຄົນກໍອາດຈະບໍ່ຮູ້ເທື່ອ, ແຕ່ບາງຄົນອາດຈະຮູ້ແລ້ວ. ອັນນີ້ກະສຳລັບຄົນທີ່ບໍ່ຮູ້ເນາະ ຄລິບນີ້. ສະນັ້ນເຮົາໄປເບິ່ງກັນເລີຍວ່າເຮົາຈະມາເວົ້າເລື່ອງຫຍັງໃນມື້ນີ້. ຄືທີ່ເຫັນຢູ່ນີ້ ມັນຈະເປັນການໃຊ້ໂຄດ random ຫາຂໍ້ມູນທີ່ເຮົາຕ້ອງການເນາະ. ອັນນີ້ເຂົາເອີ້ນວ່າໃຊ້ສູດ VLOOKUP ເນາະ. ບາງຄົນອາດຈະຮູ້ແລ້ວວ່າສູດ VLOOKUP ແມ່ນຫຍັງ ແລະ ບາງຄົນກໍອາດຈະບໍ່ຮູ້ວ່າສູດ VLOOKUP ເຮົາໃຊ້ໄວ້ເຮັດຫຍັງ. ຄືຕົວຢ່າງເນາະ, ດຽວເຮົາເຮັດຕົວຢ່າງໃຫ້ເບິ່ງ. ສູດ VLOOKUP ກໍໝາຍເຖິງວ່າເຮົາຈະໃຊ້ໂຄດ ຫຼື ໃຊ້ລະຫັດ ຫຼືວ່າຈະໃຊ້ຊື່ໃນການຄົ້ນຫາ. ມັນຈະນຳຂໍ້ມູນທີ່ເຮົາຕ້ອງການມາ. ຕົວຢ່າງໃຊ້ໂຄດປຶບເນາະ, ໃຊ້ໂຄດເນາະ, ເອົາຕົວນີ້ໃສ່ເນາະ. ມັນຈະຄົ້ນຫາ ເຫັນບໍ່? ມັນຈະຄົ້ນຊື່ ຄົ້ນຂະໜາດ, ຄົ້ນລາຄາ ແລ້ວກໍຮູບພາບ. ແຕ່ຮູບພາບເຮົາຈະໃຊ້ສູດ VLOOKUP ບໍ່ໄດ້ເນາະ, ອັນຮູບພາບນີ້ເທື່ອໜ້າເຮົາຈຶ່ງຈະມາສອນ. ແຕ່ຕອນນີ້ເຮົາຈະໄປສອນວິທີການນຳໃຊ້ກ່ອນວ່າ VLOOKUP ເຮົາໃຊ້ແນວໃດ. ອັນນີ້ເປັນຕົວຢ່າງເນາະ, ເຮັດໃຫ້ເບິ່ງ. ມັນຈະຄົ້ນຫາ ເຫັນບໍ່? ໂອເຄ ເຮົາມາເລີ່ມກັນເລີຍເນາະ. ທີແລກເນາະ ການນຳໃຊ້ສູດ VLOOKUP ກໍຄືສູດທົ່ວໆໄປ, ສູດ if ສູດ COUNTIF ຫຼືວ່າສູດ sum ສູດຫຍັງ ຄືໆກັນ. ແຕ່ມື້ນີ້ເຮົາຈະມາເວົ້າສະເພາະເລື່ອງສູດ VLOOKUP. ແລ້ວກະຄລິບນີ້ກໍເປັນຄລິບແລກເນາະ ທີ່ຂ້າພະເຈົ້າເຮັດຂຶ້ນມາ, ອາດຈະຜິດພາດປະການໃດກໍຂໍໂທດຂໍອະໄພນຳ. ມາເບິ່ງກັນເລີຍ. ຄືຕົວຢ່າງເນາະ, ໃຊ້ເຄື່ອງໝາຍເທົ່າກັບໃນຫ້ອງທີ່ເຮົາຕ້ອງການຢາກໄດ້ຂໍ້ມູນໃຫ້ມັນປາກົດຂຶ້ນ ກໍຄືຕົວນີ້ເນາະ VLOOKUP ພິມລົງໄປ VLOOKUP ເປີດວົງເລັບ, ເປີດວົງເລັບແລ້ວມັນບອກໃຫ້ໃຊ້ VLOOKUP value. value ໝາຍເຖິງຕົວທີ່ເຮົາຕ້ອງການຢາກຮູ້ ຄືລະຫັດບໍ່ ຫຼື ຊື່ບໍ່ເນາະ. ເຮົາຕ້ອງການໃຊ້ຫ້ອງໃດ ກໍຄືຫ້ອງນີ້, ເຮົາກໍເລືອກເອົາຫ້ອງນີ້. ໂອເຄ ຕາມດ້ວຍຈຸດ, ບອກໃສ່ value ແລ້ວກໍໃສ່ຈຸດເນາະ, ຕາມດ້ວຍຈຸດ. ຈຸດແລ້ວ table range ໝາຍເຖິງຂອບເຂດທີ່ເຮົາຕ້ອງການຢາກຮູ້ຂໍ້ມູນ, ຄືເລືອກເອົາເລີຍຂອບເຂດ. ຂ້ອຍຢາກໄດ້ຄໍລັມ B ເນາະ, ຫ້ອງໂລທີ 4 ຄືເລືອກຄໍລັມ B ເຖິງໂລທີ 4 ເລືອກມາເລີຍ. ເລືອກມາ ຢາກໄດ້ຂໍ້ມູນໃຫ້ມັນເຕັມຫ້ອງທັງໝົດນີ້. ໂອເຄ ກໍເລືອກມາ. ໂອເຄ ຫຼັງຈາກນັ້ນຕ້ອງໄດ້ລັອກກ່ອນເນາະ, ຄັນຖ້າບໍ່ລັອກນີ້ຂໍ້ມູນມັນຈະເຄື່ອນ. ລັອກກໍຄືໂຕ US ດອນລາເນາະ, ໂຕອັນທີ່ມັນເປັນສະກຸນເງິນດອນລານະ, ອັນນີ້ມັນໝາຍເຖິງລັອກເນາະ. ຄືໂຕນີ້ມັນໝາຍເຖິງວ່າລັອກຄໍລັມ B ໂລທີ 4 ເຫັນບໍ່? ມາເຖິງລັອກຄໍລັມ E ລັອກຄໍລັມ E ໂລທີ 12 ເອົາໂລທີ 12. ຫຼັງຈາກນັ້ນ ລັອກແລ້ວ ເຮົາຢາກໄດ້ຂໍ້ມູນ, ເຮົາຢາກຄົ້ນຫາຂໍ້ມູນຫ້ອງໃດ? ຄົ້ນຫາຂໍ້ມູນຫ້ອງທີ 2 ຢາກໄດ້ຊື່ແມ່ນບໍ່ description ບໍ? ສະນັ້ນເຮົານັບມາຈາກຫ້ອງທີ່ເຮົາຕ້ອງການຄົ້ນຫາເນາະ. ອັນນີ້ກໍນັບຈາກ ໜຶ່ງ ສອງ ສາມ ສີ່ ຫ້ອງທີ 2 ເຮົາຢາກໄດ້ ເຮົາກໍພິມໄປເລີຍ. ຕ້ອງຈຸດກ່ອນເນາະ, ມັນໃຫ້ຈຸດກ່ອນ. ຫຼັງຈາກນັ້ນຫ້ອງທີ 2 ເຮົາກໍໃສ່ 2 ໄປ, ແລ້ວກໍຈຸດອີກເທື່ອໜຶ່ງເນາະ, ຕາມດ້ວຍ true ຫຼືວ່າຫຍັງກໍຕາມເນາະ, ແຕ່ວ່າຕົວນີ້ເຮົາໃສ່ 0. ປົກກະຕິເຮົາສາມາດໃສ່ໄດ້ຫຼາຍໆແບບຢູ່. ຫຼັງຈາກນັ້ນເຮົາຈະໄດ້ສູດມາແບບນີ້ເນາະ, ແລ້ວທີນີ້ເຮົາມາລອງໃສ່ຂໍ້ມູນມັນກໍຄືລະຫັດ, ເຮົາຈະໃສ່ຕົວນີ້ເນາະ. ມັນຈະຂຶ້ນມາ, ມັນຈະຂຶ້ນຊື່ຕົວນີ້ມາ. ແລ້ວລອງໃສ່ລະຫັດຕົວນີ້ເບິ່ງ 110005918 ກົດ Enter. ໂອເຄ ມັນຈະຂຶ້ນມາເລີຍຊື່. ຕົວນີ້ແມ່ນສາມາດ copy ສູດໄດ້ເລີຍ, ຖ້າວ່າຢາກໄດ້ຫ້ອງນີ້ຫ້ອງນີ້ຄົ້ນຫາ, ເຮົາກໍ copy ສູດໄດ້ຄືກັນ. ຫຼືວ່າເຮົາຈະປ່ຽນຫ້ອງນີ້ເນາະ, ປ່ຽນຫ້ອງນີ້ໄປຫ້ອງເທິງກໍໄດ້. ຄືຄັດເລີຍ, ຄັດເລີຍ, ເອົາໄວ້ຫ້ອງນີ້ກໍໄດ້. Control V ຫຼື Paste ລົງກໍໄດ້ເນາະ, ຫຼືກົດ Enter. ໂອເຄ ປ່ຽນຫ້ອງໄດ້. ຫຼັງຈາກນັ້ນເຮົາຢາກໄດ້ລາຄາ ຫຼືວ່າຂະໜາດໄວ້ທາງລຸ່ມເນາະ, ເຮົາຢາກໄດ້ລາຄາ ຫຼືຂະໜາດໄວ້ທາງນີ້ ເຮົາພຽງແຕ່ກັອບປີ້ສູດໂຕນີ້ ກັອບປີ້ສູດໂຕນີ້ ກັອບປີ້ສູດ. ໂອເຄ ມັນບໍ່ຖືກແມ່ນບໍ່? ມັນບອກວ່າຫ້ອງ H6 ເນາະ, ແຕ່ໂຕນີ້ຫັ້ນ ເວລາເຮົາກັອບປີ້ມາ ມັນຈະເລື່ອນລົງມາເປັນ H7 ແມ່ນບໍ່? ໂຕເທິງມັນຈະເປັນ H6 ແມ່ນບໍ່? ສະນັ້ນຫັ້ນ ເຮົາຕ້ອງໄດ້ປ່ຽນໃຫ້ມັນຖືກກັນ ເປັນ H6 ຄືກັນ, ລົບ 7 ອອກ ເອົາ 6 ໃສ່. ໂອເຄ ມັນຈະຂຶ້ນມາ. ຫຼັງຈາກນັ້ນ ຖ້າເຮົາຢາກຮູ້ວ່າລາຄາເທົ່າໃດ ໂດຍທີ່ໃຊ້ລະຫັດອັນນີ້ ເຮົາກໍພຽງປ່ຽນ ບອກນັບຈາກຫ້ອງ ໜຶ່ງ ສອງ ສາມ ສີ່ ລາຄາຢູ່ຫ້ອງທີ 4 ເຮົາກໍປ່ຽນສູດນະ, ສູດທີ່ເຮົາຢາກຄົ້ນຫາຫ້ອງທີ 4 ເຮົາກໍລົບ 2 ອອກ ຕື່ມ 4 ເຂົ້າໄປ ກົດ Enter ປຶບ ລາຄາມາ. ຄັນຖ້າມັນບໍ່ຈຸດ ເຮົາກໍປ່ຽນຈຸດເລີຍ ຕື່ມຈຸດໃສ່ ມັນຈະເປັນຈຸດ ລາຄາເງິນກີບ. ບໍ່ຢາກມີເລກເສດ 000 ກໍສາມາດໃຊ້ຕົວຊ່ວຍລຶບອອກໄດ້ເນາະ. ຫຼັງຈາກນັ້ນ ຖ້າວ່າຢາກໄດ້ຂະໜາດ ຂະໜາດກໍຄືກັນ ກັອບປີ້ສູດມາໄດ້ຄືກັນ ກັອບປີ້ສູດມາ Ctrl C ເນາະ ກົດ Enter ກ່ອນເນາະ, ຖ້າບໍ່ກົດ Enter ມັນຈະບໍ່ໄດ້ເນາະ. ແລ້ວກໍມາວາງໃສ່ນີ້ ກົດ Ctrl V ວາງໃສ່ນີ້ປຶບ ມາໜຶ່ງ ຫ້ອງນີ້ຢາກໄດ້ຂະໜາດສິນຄ້າ ກໍພຽງແຕ່ເຮັດຄືເກົ່າຫັ້ນແຫຼະ ເຫັນບໍ່? ຫ້ອງຂະໜາດແມ່ນຫ້ອງທີ 3 ເຮົາກໍພຽງແຕ່ປ່ຽນເປັນເລກ 3 ປ່ຽນເປັນເລກ 3. ໂອເຄ ເທົ່ານີ້ເຮົາກໍໄດ້ຂໍ້ມູນທີ່ເຮົາຕ້ອງການ. ເຮົາຢາກໄດ້ຕົວອື່ນເດ ໄດ້ບໍ່? ໄດ້. ຕົວນີ້ຫັ້ນ 4 ລ້ານປາຍເນາະ, ສົມມຸດເອົາລະຫັດຕົວນີ້ໄປໃສ່ ສົມມຸດເອົາລະຫັດໄປໃສ່ເນາະ, ສົມມຸດເອົາລະຫັດນີ້ໄປໃສ່ເນາະ. ໂອເຄ Ctrl V ແພັດໃສ່ປຶບ ເຫັນບໍ່? ຂໍ້ມູນຂອງມັນຈະມາ ຈູບິກ ຈູບິກ ເຫັນບໍ່? ຂໍ້ມູນຊື່ມາ ຂະໜາດມາ ລາຄາມາ. ອັນນີ້ສູດນີ້ມັນຈະຊ່ວຍໃຫ້ການຄົ້ນຫາຂໍ້ມູນຕ່າງໆ ມັນຈະງ່າຍຂຶ້ນ. ຖ້າວ່າຄົນບໍ່ຮູ້ກະອາດຈະເອົາໄປນຳໃຊ້ໄດ້ໃນຊີວິດປະຈຳວັນ, ບໍ່ວ່າຈະເປັນການເງິນການບັນຊີ ຫຼື ອີ່ຫຍັງຕ່າງໆ, ບໍລິຫານຫ້ອງການຕ່າງໆ, ອັນນີ້ສາມາດຊ່ວຍໄດ້ເນາະ. ແລ້ວຖ້າວ່າຢາກໄດ້ຮູບນີ້ ອັນນີ້ຫັ້ນ ຢາກໄດ້ຮູບໃຫ້ມັນອອກຮູບມາແບບນີ້ຫັ້ນ ເທື່ອໜ້າຈະມາສອນເນາະ. ເຫັນບໍ່? ເທື່ອໜ້າຈະມາສອນ. ແຕ່ວ່າອັນນີ້ຫັ້ນເອົາໄວ້ເທື່ອໜ້າເຮົາຈະມາອັດຄລິບໃໝ່ເນາະ. ມີແຕ່ຝາກທຸກໆຄົນທີ່ຮັບຊົມ ກົດຕິດຕາມ, ກົດໄລ້, ກົດແຊເນາະ ແລະ ກົດ Subscribe ຫຼື ກົດກະດິ່ງແຈ້ງເຕືອນເນາະ ເພື່ອວ່າເທື່ອໜ້າຈະໄດ້ບໍ່ພາດຄລິບໃໝ່ໆ. ຂໍ້ມູນບາງອັນທີ່ສຳຄັນກໍອາດຈະເອົາມາໃຊ້ໄດ້ໃນຊີວິດປະຈຳວັນເນາະ. ໂອເຄ ມາຮອດນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍ.